ສຸກສະບາຍດີ ສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າຊົມທາງຊ່ອງປ້າເມົາ. ຍາມຄ່ຳຍາມແລງອອກມາທົ່ງໄຮ່ທົ່ງນາ ເກັບຜັກຂະແຍງ ຊົມເຂົ້ານາງາມ. ເອີຍ ງາມອີ່ຫຼີໃດ໋. ຟັງສຽງຂຽດຮ້ອງເດີ. ຄລິບວິດີໂອນີ້ຝາກແດ່ເດີ ພີ່ນ້ອງທີ່ຢູ່ຕ່າງປະເທດ ໄປທຳການທຳງານ ຫຼືວ່າໄປອາໄສຢູ່ຕ່າງປະເທດ ຄິດຮອດບ້ານເກີດເມືອງນອນ ຄິດຮອດຄວາມເກົ່າຄວາມຫຼັງ ກະຊົມຄລິບວິດີໂອຂອງປ້າເມົານີ້ແຫຼະເນາະ. ຄຶ້ມຟ້າຄຶ້ມຝົນເບິດມື້ ຝົນຕົກລິນ ຫາກະຢຸດ. ເບິ່ງສັງເກດກໍເຂົ້າ ເຂົ້ານາຫວ່ານເດ້ນີ້ນະ ໂຄດງາມ ງາມອີ່ຫຼີ ງາມອີ່ຫຼໍ. ນາໃຜກະຂ້ອນຂ້າງຈະງາມພຸ້ນແຫຼະ ຫຼາຍກວ່າເນາະ ຂີ້ລ້າຍນະໜ້ອຍດຽວ. ປີນີ້ຊາວນາກະຊິຍິ້ມເປີຍໆຢູ່ ປ້າເມົາວ່າໄດ໋ເນາະ. ອອກມາເກັບຜັກຂະແຍງ ຊົມບັນຍາກາດຍາມມື້ແລງ. ເກັບຜັກຂະແຍງຊິໄປເຮັດໝອກໜໍ່ໄມ້. ຂໍຂອບບຸນຂອບຄຸນ FC ທີ່ເຂົ້າເບິ່ງເຂົ້າຊົມ ເຖິງຊິເບິ່ງໜ້ອຍໆ ກໍຂໍໃຫ້ເບິ່ງນານໆເດີພີ່ນ້ອງເດີ. ຊ່ອງເຮົາກໍຊ່ອງນ້ອຍໆເນາະ ຊ່ອງຢູທູບກໍບໍ່ອຶດບໍ່ຢາກ ບໍ່ທັງເຟສບຸກ ບໍ່ທັງຢູທູບເນາະ ບໍ່ຈັກຈະເບິ່ງອັນໃດອັນຢາ ກະອີງຕາມຄວາມຖືກໃຈ ຫຼືວ່າຄວາມມັກຂອງແຕ່ລະບຸກຄົນເນາະ ວ່າມັກເບິ່ງແບບໃດກະເລືອກເບິ່ງຫັ້ນນະ ເພາະວ່າເລືອກໄດ້ເນາະ ມັກເລື່ອງແບບໃດ ມັກແບບສະບາຍສະບາຍ ກະຄລິບວິດີໂອປ້າເມົານີ້ແຫຼະເນາະ ສະບາຍຄັກ ສະບາຍຕາສະບາຍໃຈ ແລ້ວກະແຖມຍັງເຮັດບຸນເລື້ອຍໆ ເລື້ອຍໆອີກໄດ໋ພີ່ນ້ອງ ສະສົມບຸນເນາະ ໂຮມບຸນ ເກັບເລັກເກັບໜ້ອຍວ່າຊັ້ນ ໂຮມບຸນໄວ້ເທື່ອເລັກເທື່ອໜ້ອຍ. ມື້ນີ້ກະໄປໂມ້ຕົ້ນສາມັກຄີໄວ້ ແລ້ວກະນ້ຳດື່ມແພັກໜຶ່ງ ຕຽມຊິໄປບຸນສັງກະທານມື້ອື່ນ ຢູ່ທີ່ບ້ານສີວິໄລນີ້ນະ ຂໍອະໄພຫຼາຍໆເດີ ບ້ານສີວິໄລ. ທັງເບິດມີຢູ່ 13 ບ້ານນີ້ແຫຼະ ປະມານນັ້ນແຫຼະ ຕາມລຳດັບເນາະພີ່ນ້ອງເນາະ ວ່າຊິຕົກສິນໃດຫັ້ນນະ ຖືວັນສິນແປດກັບວັນສິນໃຫຍ່ເດີ ເພິ່ນຈັດໃສ່ ແມ່ນຈະໄດ້ສັງກະທານທຸກໆສິນ ສະຫຼັບຜັດປ່ຽນກັນໄປ ເອົາບຸນນຳກັນເດີພີ່ນ້ອງເດີ. ປ້າເມົານະໂຊກດີ ມີບຸນຢູ່ ມີອາຫານການກິນນີ້ກະລວມໆກັນເນາະພີ່ນ້ອງເນາະ ມີທັງສາວເອິງແດ່ ແລ້ວກະພີ່ເພັດແດ່ເນາະ. ພີ່ເພັດນີ້ກະປ້າເມົາໄດ້ກຳນົດໄວ້ວ່າ ໃຫ້ໄດ້ 1 ເດືອນ 1 ເດືອນເດີ ເປັນບຸນເນາະ. ໃກ້ແລ້ວລະ ນີ້ກະມື້ນີ້ວັນທີ 20 ມື້ອື່ນກະວັນທີ 21 ກະທັງສາວເອິງນຳເນາະ ເຮົາກະໄດ້ລວມໆບຸນກັນໄປນະພີ່ນ້ອງເນາະ ເຄື່ອງປຸງອາຫອກອາຫານກະວ່າໄປ ແລ້ວກະເອື້ອຍທັງສາມຄົນ ກະເປັນເອື້ອຍຂອງສາວເອິງຫັ້ນແຫຼະ ຫຼືວ່າເພື່ອນເອິງ ນັບຖືກັນພີ່ນ້ອງ ລຸ້ນລາວຄາວດຽວກັນເນາະ ຢູ່ຄົນລະພາກນ້ຳຕົວະ ເພິ່ນກະຢູ່ພາກເບື້ອງນັ້ນ ຢູ່ທາງມຸກດາຫານ ສ່ວນປ້າເມົາກະຢູ່ພາກເບື້ອງນີ້ ຢູ່ທາງແຂວງສະຫວັນນະເຂດເນາະ ຄົນລະຝັ່ງ ແຕ່ວ່າປ້າເມົາຢູ່ບ້ານນອກ ຢູ່ບ້ານນາໂມງເຮົາພີ້ແຫຼະ ເມືອງໄຊພູທອງ ແຂວງສະຫວັນນະເຂດ. ເບິ່ງພາບໄປແລ້ວກະຟັງປ້າເມົາບັນຍາຍໄປນຳເດີພີ່ນ້ອງເດີ. ບ້ານນາໂມງເຮົາອັນນີ້ ບ້ານນາໂມງເຮົາກະເປັນບ້ານນ້ອຍໆດອກ ມີແຕ່ ຕົ້ນໄມ້ຕົ້ນຕອກອຸດົມສົມບູນໄປດ້ວຍພືດພັນອາຫານນັ້ນແຫຼະເນາະ. ປູກເອົາ ກໍໜໍ່ໄມ້ກໍປູກ ຕົ້ນໄມ້ແຕ່ລະຕົ້ນກໍມີປະໂຫຍດເບິດຫັ້ນແຫຼະ ທີ່ວ່າຮົກໆຫັ້ນນະ ກໍໄຜ່ເອີຍ ໝາກກ້ວຍເອີຍ ໝາກລຳໄຍ ໝາກສີດາ ໝາກຂຽບ ຫຼາຍໆເນາະ ໝາກຍົມ ຫຼາຍໆສິ່ງຫຼາຍໆຢ່າງ ໝາກພ້າວ ພີ່ນ້ອງ ລ້ວນແລ້ວແຕ່ເປັນອາຫານທັງໝົດແຫຼະ. ປູກໝາກຫຸ່ງເອີຍ ແບບຊັ້ນນະ ເປັນປະໂຫຍດເບິດ ປູກໄວ້ຢູ່ ພໍໄດ້ຢູ່ພໍໄດ້ກິນ ໃນຄອບຄົວເຮືອນຊານຂອງແຕ່ລະຄົນເນາະ. ຜູ້ໃດມີດິນກໍປູກ ຜູ້ໃດບໍ່ມີກໍປູກຍອມໆ ຄືປ້າເມົາຫັ້ນແຫຼະ. ມັນມີດິນບໍ່ຫຼາຍເດ້ ອ້ອມເຮືອນເຮົານະ. ຄັນມີຢູ່ນາພັດໄກໂພດຫັ້ນນະ ເຮົາຊິປູກຜັກຫຍ້າຄາຄິງນີ້ ມັນກໍຕ້ອງປູກໃກ້ໂຕ ເວລາປຸງອາຫານໄດ້ເກັບງ່າຍ ຈັ່ງຊັ້ນນະ. ເສັ້ນທາງນີ້ເປິເປື້ອນຫຼາຍເດ້ ຍາມນີ້ ຝົນຕົກລິນນີ້. ຖ້າວ່າຕົກແຮງໆ ລ້າງໄປເບິດນະ ກໍບໍ່ເປື້ອນໃດ໋. ຄັນຕົກແບບນີ້ນະ ໂອ້ຍ ສຸດໆເລີຍ ຄວາມເປື້ອນ. ທີ່ແນມໄປເຫັນນັ້ນນະ ເຮືອນເຈ້ສາຍເດີ ແນມໄປເຫັນ ເຮືອນເຈ້ສາຍແດກ ທີ່ແນມເຫັນຫຼັງຄານ້ອຍໆ ຖັດລົງມານະ ພໍດີຕົງກັນກັບທາງເມືອນາປ້າເມົາ ສະຫຼຽງນິດໜຶ່ງ ບ່ອນຜູກງົວ ຂັງງົວບໍ່ພຸດ. ເສັ້ນທາງໂຕນີ້ນະ ມັນຈະຊິລົງສີສະຫວ່າງເນາະ ລົງສີສະຫວ່າງໃຕ້. ຄລິບວິດີໂອນີ້ແມ່ນວ່າຊົມທົ່ງນາ ທົ່ງນາລ້ວນໆເລີຍນະ ແຕ່ກະຊິໃຫ້ເບິ່ງຊົມເສັ້ນທາງເມືອຢູ່. ຖ້າວ່າສະດວກ ປ້າເມົາກໍຊິຖ່າຍໃຫ້ເບິ່ງເນາະ. ປ້າເມົາຊິຍ່າງຜ່າກາງບ້ານພີ້ ຊິບໍ່ໄປທາງເຮືອນສາວແພງເນາະ ຊິໄປກາງບ້ານເລີຍ ຊິຍ່າງຕົງຂຶ້ນເມືອນີ້. ກ່ອນຈະເມືອກໍຈະສ້ອມຜັກຂະແຍງສາກ່ອນເນາະ ເພາະວ່າບໍ່ຢາກຢືນແຊ່ນ້ຳຫຼາຍ. ຜັກຂະແຍງອັນນາຫວ່ານນີ້ ມັນກໍຊິຕ່າງກັບນາດຳເນາະ ມັນກະຈະກະຈາຍຫັ້ນນະ ມັນບໍ່ເປັນເຫງົ້າເດ້ ມັນບໍ່ຄືນາເຮົາດຳ. ປ້າເມົາກໍເລີຍເອົາມືລ້າວຂຶ້ນມາ ແລ້ວຊິມາສ້ອມເອົາ ສ້ອມຜັກຂະແຍງແລ້ວຈັ່ງຊິເມືອ. ຍ່າງຂຶ້ນມາແລ້ວ ຊິປະມານນີ້ ປະມານນີ້ຄືຫຍັງ? ຄືເສັ້ນທາງຂ້ອຍຊິຍ່າງໄປນີ້ ເປັນເສັ້ນທາງຕົງນີ້. ອຶບ ໂອ້ ເປື້ອນທາງກາງບ້ານ. ໂອ້ຍ ມັນເປື້ອນຍ້ອນຫຍັງ? ມັນບໍ່ມີຄອງນ້ຳ ທາງບໍ່ມີຄອງລະມັນເປື້ອນ. ປ້າ ສຽງໄຫວ້ພະ ສຽງໄຫວ້ພະຢູ່ຄຶມທຳພະພຸ້ນ ດັງມາຮອດພີ້. ມາຮອດສີ່ແຍກກາງບ້ານ. ປ້າເມົາຊິຍ່າງຕົງໄປນີ້ເລີຍ ພໍດີຕົງກັບເຮືອນສາວຫຼັງ. ໂອ້ ອຸດົມດ້ວຍພືດພັນຍາຫານ ເຄືອໝາກບວບໝາກຜັກ. ໂອ້ຍ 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 ລື່ນ. ຄ່ຳແລ້ວ ແມງງ່ວງຮ້ອງລະຄ່ຳ ເລີ່ມມືດແລ້ວ. ເຖິງແລ້ວ ເຖິງຊອຍສະດາແລ້ວ. ອັນນີ້ເອີ້ນຊອຍສະດາ ຫຼືວ່າຫ້ອມສະດາ. ເຖິງແລ້ວ. ຄລິບນີ້ຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ ມັນຍາວແລ້ວເນາະ. ຂອບບຸນຂອບຄຸນທຸກຄົນທີ່ຕິດຕາມເຂົ້າຊົມ. ຂໍໃຫ້ທຸກຄົນໂຊກດີມີຄວາມສຸກ. ສະບາຍດີ.